ໃດກໍ ພໍ່ຂ້ອຍເວົ້າຫຍອກຊື່ ເວົ້າຫຍອກຊື່ ເວົ້າຫຍອກຊື່ ນັ້ນ ຈະໄດ້ບັດ ທີ່ FC ສົ່ງມາຫາກໍຍັງຮ້າຍວະ. ອໍ ສົ່ງມາຂໍເຟສນ້ອງໂບບໍ່ໄດ້ເດ້ເພິ່ນວ່າ. ກໍຖືກຮອດຕົກໃຈ. ໃຊ່ ອັນນັ້ນລາວຫ່ວງເຈົ້າປານນັ້ນ ຄືຍັງງອນລາວຢູ່. ມັນມີແນວຢູ່ ມີແນວ ມີລັອກຂຶ້ນຢູ່. ເຄີຍງໍ້ຜູ້ນີ້ຢູ່ບໍ່? ນີ້ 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 ມາຮອດພີ່ຊຸຍບ້ານ. ຈະເປັນຫຍັງ ຈະເປັນຫຍັງ? ຮະ ລາວເວົ້າຫຍອກຊື່ເວີຍເນາະ. ແຕ່ວ່າໃຫ້ເບິ່ງນະ ໃຫ້ເບິ່ງດີໆ ແລ້ວໄດ້ນະ ເຫັນບໍ່? ບໍ່ແນ່ມັນ ເອົ້າ ເປີດພາບມາມື້ນີ້ກໍຄ່ຳມືດແລ້ວເນາະ. ພໍດີນ້ອງນິວນັດກັບທາງໄອລີເນາະ ວ່າຊິມາທາງເຮືອນຜູ້ໃດແຫຼະ. ດຽວຖາມເພິ່ນກ່ອນ. ສະບາຍດີເດີນ້ອງນິວ. ສະບາຍດີ ມາ ເຮົາຈັດໃຫ້. ອໍ ເອົ້າ ກະທັກທາຍສະບາຍດີເດີພີ່ນ້ອງເນາະ ເບິດສູ່ຄູ່ສູ່ຄົນ. ໄປພີ່ນ້ອງເນາະ ຕອນນີ້ກະຄ່ຳມືດແລ້ວ. ນີ້ບໍ່? ຢູ່ໃສນີ້? ອໍ ໃສ? ສະບາຍດີເດີ. ສະບາຍດີ. ເປັນຫຍັງຄືຕາແດງ? ໃຜມາແຫຼະ? ໂດຍ. ສະບາຍດີເດີ. ມາຈັກຄົນນະ? ສອງຄົນນີ້ແຫຼະ. ໂອເຄ ມາຖືກຈັງຫວະເຊົ້າຄັບເນາະ. ເອົ້າ ເຊົ້າບໍ່? ເປັນແນວໃດ? ແດດບໍ່? ເວົ້າເຊົ້າແດດບໍ່? ເຊົ້າ ແດດມາ. ເປັນຫຍັງ? ແລ້ວນ້ອງເພິ່ນເຊົ້າໜ້ອຍໜຶ່ງ. ຄິດຮອດພໍ່ອີກແລ້ວ. ເປັນຫຍັງວະ? ເປັນແນວໃດບັດນີ້? ເປັນຫຍັງ? ເຈົ້າເຫັນ ບໍ່ ຄືຊິ ອ້າຍເວົ້າຫຍອກບອບບີ້ຫັ້ນ ຜູ້ສາວຢູ່ບ້ານບໍ່ຮ້າຍບໍ່ ຈັ່ງຊີ້ນະ. ເວົ້າຫຍອກບີ້ ຜູ້ນີ້ມັນນ້ອຍໃຈບັດ. ຫາເລື່ອງໃຫ້ລູກຊາຍແລ້ວ ຍັງວ່າຢູ່. ລູກຊາຍ. ເປັນນຳພໍ່ ພໍ່ເຮັດເຊີງແລ້ວ. ເວົ້າຫຍອກ ກໍຍັງວ່າເວົ້າຫຍອກ. ຊິງອນບໍ່? ເວົ້າຫຍອກ ລາວວ່າບໍ່ງອນ ແຕ່ວ່າເຮົາເບິ່ງອອກເດ້ ເຮົາເບິ່ງອອກ ການກະທຳເນາະ. ຍັງອັນຫົວຢູ່. ບໍ່ມ່ວນແລ້ວ ເຫັນກໍບໍ່ຫວານແລ້ວ. ເຫັນໄໝກ່ອນ ພໍ່ຂ້ອຍເວົ້າຫຍອກຊື່ ເວົ້າຫຍອກຊື່ ເວົ້າຫຍອກຊື່. ນັ້ນ ຈະໄດ້ບັດ ງອນຫຍັງ? ໄອ້ເມກມາຄັ້ງແລກກໍຊິງອນກັນແຫຼະ. ຊິງອນ ຊິງອນແງ. ຊິງອນ ຫຍັງຄືຊິງອນ? ສັບໂດດເດ້. ຂຶ້ນໄປໝ່ອງແຈ້ງກໍໄດ້ ໄປລະ ໄປ ນັ່ງບ່ອນແຈ້ງ ໄປຊ່ອງໄອ້ຕຽງລະປະ. ໂດຍ ຕຽງ ໄປ ຂຶ້ນເທິງພຸ້ນໄປ ໝ່ອງແຈ້ງພຸ້ນໄປ. ສະບາຍດີກ່ອນນະ. ຂຶ້ນໝ່ອງແຈ້ງກ່ອນ. ສະບາຍດີເດີພີ່ນ້ອງເດີ. ສະບາຍດີອີກຮອບໜຶ່ງ. ຂຶ້ນໝ່ອງແຈ້ງພຸ້ນແຫຼະ. ເອົ້າ ໃສ່ວິໄປເຫັນຫຍັງຫັ້ນນະ? ມາ ບໍ່ມີກະມາຄັ້ງແລກພີ່ນ້ອງເນາະ ບໍ່ທັນຮູ້ເລື່ອງລາວຫຍັງ. ຄັ້ງແລກ ຕົວແທນໃນຕຽງບໍ່? ໂດຍ ຕົວແທນມື້ນີ້ ຕ້ອງລູກພີ່ ຕ້ອງລູກພີ່ໃຫຍ່ເດ້ນີ້ນະ. ສະບາຍດີເດີ. ສະບາຍດີ ສະບາຍດີ. ໜ້າທີມເລີຍ. ໄອ້ຕຽງເພິ່ນສົ່ງຫາຢູ່ ເພິ່ນວ່າຝາກອັນເບິ່ງນ້ອງເມກໃຫ້ນຳແດ່ ເພາະວ່າຊ່ວງນີ້ຢາກລົບ AI ໜ້ອຍໜຶ່ງ AI ຢ່າປາກ ມັນຊິຮູ້ AI ຫຼາຍ AI ຈັບ ຖືກປິດໄປສອງຊ່ອງເລີຍ. ມານີ້ກໍສາມຊ່ອງ ສາມແລ້ວ. ບໍ່ດີກໍມີຄວາມຜິດຄືກັນ. ໂອ້ຍ ໜັກຢູ່ເດ້ ຂ້ອຍກໍພໍແລ້ວຢູ່ເດ້. ມີຄວາມຜິດເດ້ນີ້ເນາະ. ມາໂຜຢູ່ນີ້ອີກ ເສັດແລ້ວ. ມາໂຜຢູ່ນີ້ ຢ່າ ມັນບໍ່ເປັນຫຍັງ. ອີຫຍັງອັນນີ້ ປາບໍ່? ກິນເຂົ້າ ກິນເຂົ້າມາແລ້ວບໍ່ເຈົ້າ? ອໍ ຍັງຢູ່. ກັບກໍອົບປີກໄກ່ກັບແຈ່ວເຜືອກ. ລອງເບິ່ງ ນ້ອງໆເພິ່ນເຮັດສູ່ກິນຫັ້ນແຫຼ້ວ. ອົບປີກໄກ່ ລອງເບິ່ງເຮີ້ຍ. ປີກໄກ່ບໍ່? ປີກໄກ່. ເຈົ້າມັກກິນຢູ່ເດ້. ແມ່ນ ແຊບໃດ໋. ລອງເບິ່ງ ລອງເບິ່ງ. ເອົາກ່ອນເດີ. ອັນນີ້ກ່ອນກໍໄດ້. ອໍ ຄຸຍກັນກ່ອນກໍໄດ້ ນ້ອງເພິ່ນຍັງບໍ່ຈັກເດ້. ໂດຍ ນີ້ແຫຼະ ນີ້ກໍ ແນະນຳ ນ້ອງໂບ. ອໍ ເບວ. ນ້ອງຂອງນ້ອງເບວ. ໂດຍໆ. ຜູ້ນີ້ນ້ອງໃບເຕີຍ. ອໍ ໃບເຕີຍ ຜູ້ນີ້ຍັງໂສດ ຜູ້ນີ້ຍັງຫາຄູ່ຢູ່. ແລ້ວຜູ້ນີ້ບໍ່ໂສດແລ້ວ ຜູ້ນີ້ບໍ່ໄດ້ ບໍ່ໄດ້ແລ້ວ. ຫ້າມເດັດຂາດ. ຄູ່ຈິ້ນເພິ່ນ ຄູ່ຈິ້ນເພິ່ນ. ອີ FC ສົ່ງມາຫາກໍຍັງຮ້າຍວະ. ອໍ ສົ່ງມາຂໍເຟສນ້ອງໂບບໍ່ໄດ້ເດ້ເພິ່ນວ່າ. ບໍ່ ກໍຖືກຮອດຕົກໃຈ. ຜູ້ນີ້ໄດ້ຢູ່ເພິ່ນວ່າ ພີ່ເດ້ ຜູ້ນີ້ບໍ່ໄດ້ເພິ່ນວ່າ ພໍຈົນຕົກໃຈວ່າ ນີ້ວະ. ໃຊ່ ອັນນັ້ນລາວຫ່ວງເຈົ້າປານນັ້ນ ຄືຍັງງອນລາວຢູ່? ບໍ່ ມັນມີແນວຢູ່ ມີແນວ ມີລັອກເພິ່ນຢູ່ ມີລັອກເພິ່ນຢູ່ບໍ່? ເປັນນຳພໍ່ລາວນີ້ແລ້ວບໍ່? ບໍ່ແມ່ນ ມື້ວານໄປຖາມເລື່ອງນ້ອງນ້ອຍໄປຈັກ. ບໍ່ ກີ້ນີ້ບໍ່ກ່ຽວກັນ ກີ້ນີ້ ບໍ່ກ່ຽວບໍ່? ອ້າຍຖາມກີ້ນີ້ບໍ່ກ່ຽວກັນ ອັນນັ້ນນະ. ໂອ້ ຜິດໃຈກັບເຮົາໄດ໋. ຊິເປັນສັດຕູກັບອ້າຍວ່າແລ້ວວ່າ. ກໍເວົ້າຫຍອກເພິ່ນຊື່ໆ ເວົ້າຫຍອກເພິ່ນ ບໍ່ຮູ້ວ່າເພິ່ນ ນ້ອງເພິ່ນກໍວ່າເພິ່ນບໍ່ໄດ້ເປັນຫຍັງຫັ້ນນະ ເຮົາກໍບໍ່ຮູ້ໃຈເພິ່ນເນາະ. ພໍ່ຈະວ່າແນວໃດ? ລາວເວົ້າວ່າ ອາຫຍັງວະ ອັນ ເຈົ້າວ່າແນວໃດເກາະ? ຢ່າຫຍອກນ້ອງໂບຫຼາຍເດີ ຜູ້ສາວຢູ່ເຮືອນຮ້າຍໄດ໋ ຫຍັງປະມານນີ້ແຫຼະ ນີ້ນະ. ຜູ້ນີ້ເຂົ້າໃຈໄປ ບໍ່ຮູ້ແລ້ວ ກໍບໍ່ຮູ້ແຕ່ນ້ອງ ຫຼັງຈາກເວົ້າຫັ້ນມາ ນ້ອງມັນກໍບໍ່ຄ່ອຍປາກຫັ້ນນະ. ບໍ່ ມັນກໍເຮົາແບບ ແຕ່ນ້ອງວ່າບໍ່ໄດ້ເປັນຫຍັງ. ເປັນຫຍັງບໍ່? ບໍ່ໄດ້ເປັນຫຍັງ. ຖາມແມ່ນຫຍັງຄືເກົ່າ. ບໍ່ ສີໜ້າມັນປ່ຽນໄປ. ແລ້ວກໍຄືເປັນອັນນີ້ຕິ. ເຈົ້າເປັນຫຍັງຊະ ຄືເມືອໄວແທ້ວານນີ້? ຕອບແມ່ ຫິວເຂົ້າບໍ່? ບໍ່ກິນເຂົ້າບໍ່? ຢູ່ນີ້ກໍຄືວ່າເຂົາເຈົ້າຍໍດີຢູ່ແລ້ວເນາະ. ຫຍອກໆໆໆ ເອົາມາຄືບໍ່ເຫັນນິ້ວບໍ່ໃຊ່ເນາະ. ວານນີ້ FC ເພິ່ນວ່າ ນ້ອງໃບເຕີຍດູເຫງົາໆນະ. ສະບາຍດີເດີ. ໂອ້ຍ ແສງໄຟກໍຊິຕອກໜ້ອຍໜຶ່ງ. ອັນນີ້ແຫຼະມາຖ່າຍຄລິບນ້ອງໆເພິ່ນ ອ້າຍກໍມາສີ່ຫ້າມື້ແລ້ວແຫຼະ. ໄປໆມາໆ ສ່ວນຫຼາຍກໍມາຕອນແລງ ຄືເຫັນນັ້ນແຫຼະ. ເພິ່ນ FC ກຳລັງຕິດຕາມທາງນ້ອງເພິ່ນ ທາງນ້ອງເພິ່ນນີ້ແຫຼະ ກຳລັງໃຫ້ຄວາມສົນໃຈກັນຫຼາຍພໍສົມຄວນ. ໂດຍ ເພິ່ນມັກເບິ່ງແລ້ວກໍຜ່ອນຄາຍ ຄາຍຄຽດວ່າຊັ້ນ. ຫຼາຍຄົນກໍມັກຄາລົມບາບບີ້ ອາລົມຄົມຄາຍແບບຈັດເຕັມເນາະ. ເບິ່ງແລ້ວກໍ ມາມື້ນີ້ຜູ້ສາວໂອ້ຕອບໂຕ້ກັບ ຄາລົມກັບຄາລົມເດີດອກ. ຄາລົມໄດ້ຊື່ໆ ດອບແລ້ວບໍ່? ມັນຕ້ອງມຸກງໍ້ເດ້ ບັດນີ້ມຸກງໍ້ໄດ້ນີ້. ຄືຕົວງໍ້ບັດນີ້ ຕົວງໍ້ ເອົາລະ ມີແຕ່ຈີບເປັນຊິເປັນຕີງໍ້ເປັນບໍ່ຈັກ. ຢ້ານຢູ່ ມຸກງໍ້ ມຸກງໍ້ເຮີ້ຍ ມຸກງໍ້ ບໍ່ໄດ້ຫົວໜ້າບາດ. ເອົາແບບວ່າ ລອງດູ ເອົາ ແບບວ່າມັນເອົາແບບວ່າທັງຊີວິດອ້າຍກໍມີແຕ່ເຈົ້າກັບແມ່ກັບພໍ່ ອີ່ຫຍັງແບບວ່າປະມານນີ້ນະ ມີຢູ່ບໍ່ ຄຳຄົມໂຕນີ້? ນຶກບໍ່ທັນແນ່ນອນເນາະ. ໄວເລີຍເນາະ ສະຫຼາວະນີ້ ໃນຊີວິດນີ້ມີແຕ່ຊີວິດ ໄດ້ງໍ້ ເຄີຍງໍ້ຜູ້ນີ້ຢູ່ບໍ່? ນີ້ໆໆໆ ເຄີຍບໍ່? ນີ້ໆ ມາຮອດພີ້ເຊີຍບາດ. ຕາມ ເອົາ ລາວສົ່ງໄປແລ້ວ ເອົາເນາະ ສົ່ງນຳເລີຍ ລາວສົ່ງໄປເລີຍ. ສອງເອື້ອຍນ້ອງຕ້ອງນິໄສຄ້າຍໆກັນໄດ໋ເນາະ. ບໍ່ຄືໃດ ບໍ່ ຄາລົມ ຈັ່ງມາຖາມລຸງ ຄືບໍ່? ນ້ອງຄືກັນບໍ່ ນິໄສ ຄືກັນບໍ່? ເຮົາກັບນ້ອງຄົນລະ ສັນຍາຈະໃຊ້ບໍ່ໄດ້ແລ້ວ. ດຽວໆ ຖາມປ້າລາວກ່ອນ ຖາມເອື້ອຍລາວກ່ອນວ່າ ລາວມັກແບບໃດ ໃຫ້ຄົນເອົາໃຈແບບໃດ ປະມານໃດ ບີຕ້ອງຖາມ ບີຕ້ອງຖາມ. ຖາມປ້າບໍ່? ຖາມປ້າວ່ານ້ອງເປັນຄົນແບບໃດ ຈັ່ງຊິຍິ້ມໄດ້ ເຮັດຈັ່ງໃດຈັ່ງຍິ້ມໄດ້ເນາະ. ຕ້ອງຖາມມາລາວເບິ່ງ. ນ້ອງສາວເຈົ້າເປັນຄົນແບບໃດ ຈຶ່ງເຮັດໃຫ້ລາວເຊົາຄຽດໄດ້ນີ້ນະ? ອັນນີ້ບໍ່? ຈັກຊິວ່າຈັ່ງໃດ. ປ້າ ເຈົ້າຖາມຕື່ມກໍໄດ້ ລາວຄຽດແທ້ບໍ່ ລາວເຮັດແນວໃດ? ລາວຄຽດແທ້ບໍ່ ຫຼືວ່າລາວເຮັດເອົາ? ຖ້າທີ່ຂ້ອຍເບິ່ງກໍຄຽດແທ້. ຕາຍຄັກບາດນີ້. ແມ່ນຄັກ. ເອົາວິຊາຈາກລາວ ເຮັດແນວໃດເພິ່ນຈັ່ງຊິ ເຮັດແນວໃດຈຶ່ງຊິໃຫ້ລາວເຊົາ? ອັນນີ້ກໍຈັກຊິວ່າແນວໃດດີ. ບໍ່ ຈາກປະສົບການຂອງເຈົ້າເອງ. ງໍ້ກໍແຕ່ລະຄົນກໍແຕ່ລະແບບກໍບໍ່ຄືກັນຫັ້ນນະ. ລອງເບິ່ງ ລອງອັນ ເວລາເຈົ້າຄຽດເດ້ ພັດໄຊງໍ້ເຈົ້າແນວໃດ? ບໍ່ ຖາມ ເວລາຜູ້ນີ້ຄຽດແລ້ວ ເອື້ອຍງໍ້ແນວໃດ? ເວລາລາວຄຽດ ຕ້ອງງໍ້ນ້ອງມັນແນ່ແຫຼະ ຕ້ອງມີແນ່ແຫຼະ. ເຈົ້າງໍ້ແນວໃດ? ບໍ່ໄດ້ງໍ້ເດ້ ຝ່າມືໃສ່ ເອົາເດ້. ບໍ່ຮູ້ປານໃດຫັ້ນນະ ເພາະວ່າເຮົາກັບນ້ອງຄົນລະແບບຫັ້ນນະ ແຕ່ວ່າຕົວເອງຫັ້ນຊິຮູ້ຢູ່. ຂໍໂທດ ຍົກຕົວຢ່າງເຈົ້າກໍໄດ້ ແຕ່ຖ້າເຈົ້າຄຽດຜູ້ນີ້ ຜູ້ນີ້ເຮັດແນວໃດເຈົ້າຈັ່ງຊິເຊົາ ເຈົ້າຈັ່ງຊິເຊົາແບບ ເຈົ້າຈັ່ງຊິຫາຍຄຽດຫັ້ນນະ? ຜູ້ນີ້ຕ້ອງເຮັດແນວໃດກັບເຈົ້າ? ວ່າບໍ່ໄດ້ອີກບາດນີ້ ຊິວ່າແນວໃດ? ເອົາ ຍົກຕົວຢ່າງກໍໄດ້ ແບບປຽບເປີຍໄປກໍໄດ້ນະ. ຖ້າວ່າຄຽດກໍ ຖ້າວ່າເຮົາຄຽດ ເຮົາກໍຕ້ອງແບບມີເຫດຜົນຫັ້ນນະ ເພິ່ນຮູ້ວ່າເພິ່ນຊິຖາມວ່າເປັນຫຍັງ ອັນນີ້ຫັ້ນນະ ຮູ້ເຫດຜົນແລ້ວກໍເລີ່ມງໍ້ ເລີ່ມອະທິບາຍນັ້ນນີ້ ວ່າເປັນຈັ່ງຊັ້ນຈັ່ງຊີ້ຫັ້ນນະ. ຈັດໄປ ຮະ ໂອເຄ ໂອເຄ. ວ່າໝໍນີ້ຈີບເພິ່ນງໍ້ບໍ່ເປັນ. ເຈົ້າເປັນຫຍັງ? ບໍ່ ຮະ ພໍ່ຂ້ອຍລາວວ່າຫຍອກຊື່ ໂອ້ຍເນາະ. ຢ່າຫົວແມ່ ລາວວ່າຫຍອກຊື່. ແຮງອີ່ດາວ ເຮົາກໍເວົ້າໄປເລີຍ. ຢ່າໃຫ້ຖືກຕາຂ້ອຍເດີ. ບໍ່ໄດ້ຈີບບໍ່ເປັນ ແຕ່ງໍ້ເປັນ. ເອີ ທຳມະດາເນາະ. ອໍ ສະແດງວ່າຫາກັນໄປງໍ້ມານີ້. ແມ່ນແທ້ໆ ແມ່ນເລີຍ ຫາກັນໄປງໍ້ມາບໍ່? ຄິວຫຸ່ນເຂົາ. ໄອ້ຂີ່ລົດໃຫຍ່ຢູ່ນະ. ເອີ ເພາະມັນມາລົງຢູ່ນີ້. ເພາະວ່າເຈົ້າຜູ້ຊົນຮ້ອນເດ້ໝໍນີ້ກະ. ເອົາ ບໍ່ໄດ້ຕຽມບໍ່ໄດ້ຫຍັງ. ບໍ່ຫຍອກ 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 ບໍ່ຫຍອກ. ຈ້າ. ຫາກະເຄີຍເຫັນມື້ນີ້ແຫຼະ ເນາະ. ຄັ້ງແລກເດ້ ຄັ້ງແລກ. ມື້ວານນີ້ໄຫ້ ຍັງວ່າໄຫ້ນຳພໍ່ນັ້ນ. ແມ່ນແຫຼະ. ເອີ ໄຫ້ນຳພໍ່ ມັນເລີຍບໍ່ຮູ້. ເທົ້າ ເທົ້າ ສຽງດັງໂພດນະເຈົ້າ ເຈົ້າເອີຍ. ເປັນໄດ້ສັດເດ້. ເອີ. ເຈົ້າຈະເຮັດ ເອີ ບອກເລີຍ ລອງຖາມລາວເບິ່ງວ່າລາວຄຽດເປັນຫຍັງ ແລ້ວກະເຮັດໃຫ້ຜິດຕົວລາວ ຍອມ. ເຮົາເປັນຜູ້ຊາຍ ເຮົາຕ້ອງ ເຮົາຢາກຖາມຈາກປາກເຈົ້າ. ຊິຜິດຊິຖືກ ເຮົາກໍຕ້ອງ ຍອມໄວ້ກ່ອນ ຍອມໄວ້ກ່ອນ. ຍອມໄວ້ກ່ອນ. ເພິ່ນຖືກສະເໝີໄດ໋. ຖາມກ່ອນ. ເພິ່ນຊິຜິດກໍຢ່າ ແຕ່ກໍຖືກຄືເກົ່າ. ມີແທ້ບໍ່ຢູ່ເຮືອນນະ? ຮະ? ມີແທ້ ບໍ່? ຢາກໃຫ້ໃຫ້ບໍ່ນີ້? ບໍ່ ອະທິບາຍເດ້ ຄະແນນເພິ່ນບໍ່ມີທາງນັ້ນກໍຟັງນຳເດ້. ຢາກໃຫ້ມີ. ເອີ. ເຈົ້າເປັນຫຍັງ? ເຈົ້າເປັນຫຍັງ? ເອີ. ຮະ? ລາວວ່າຫຍອກຊື່ ໂອ້ຍເນາະ. ແຕ່ວ່າໃຫ້ເບິ່ງ ໃຫ້ເບິ່ງດີໆ ວ່າໄດ້ນະ ເຫັນບໍ່? ໂດຍ ບໍ່ໄດ້ມົນໜ້າເລີຍ. ເອີ ຄຽດຢູ່ໃດ. ໂດຍ ເອີ ໜ້າຈ້ອຍ ມາກິນເຂົ້າເຮືອນລາວນຳບາດ. ກ້າມາຢູ່ບໍ່? ບໍ່ກ້າມາແລ້ວເນາະ. ລັອກປະຕູເລີຍຈັກອື່ນ. ລັອກກະບິນ. ໂອ້ ໄດ້ໄມ້ເດ້. ຖືພ້າຖືຄ້ອນມາພ້ອມງັດ. ເອີ ງັດ. ຈຳເປັນເດ້ເນາະ. ຈັ່ງວ່າແລ້ວ ຂ້ອຍກໍໄດ້ເວົ້າຫຍອກມັນເປັນດີບາດ. ໂອ້ ຮູ້ແລ້ວເນາະ ຮູ້ແລ້ວ. ເຮັດແນວໃດ? ເອົາ ລອງເບິ່ງ. ໄດ້ຂາວໆເລີຍ. ໄດ້ຂາວໆ. ເອົາລູກຊາຍ. ເອີ ຕົວຢ່າງຊື່ໆໄດ໋. ໃຫ້ເລີຍ. ເອີ ລາວຍັງບໍ່ຍິ້ມເລີຍບໍ່? ສົມມຸດຊື່ໆໄດ໋. ໃຫ້ເລີຍບໍ່ໄດ້ບໍ່? ໂອ້ຍ ບໍ່ໄດ້. ເອົາໃຫ້ລູກຊາຍນະ. ບໍ່ໄດ້ເດ້. ບໍ່ໃຫ້ເລີຍກໍໄດ້. ຍົກຕົວຢ່າງຊື່ໆ. ຈ່າຍມາດິ. ຢາກໄດ້ບໍ່ນີ້? ໂອ້ ຢາກໄດ້. ໂອ້ ຖາມໄປແລ້ວ ເວົ້າກັນແລ້ວ ຂ້ອຍຄຽດຢູ່ເນາະ. ເວົ້າຫຍັງນະ ໃຜຄຽດ ແທ້. ເອີ ເຈົ້າໃຫ້ເຈົ້າເອົາເງິນມາໃຫ້ 10 ລ້ານ ຂ້ອຍກໍເຮີ້ ບໍ່ເອົາຢູ່ໄດ໋ຂ້ອຍ. ຄັນຄຽດນະ ທັງໃຫ້ທັງເອົາ. ເອີ ທັງເອົາ. ໃຫ້ພ້ອມ ແລ້ວກໍຕີພ້ອມ ແລ້ວກໍເອົາພ້ອມ. ຕີ ກະເທີຍ ຄັນຍົກຕົວຢ່າງວ່າ ຜູ້ນີ້ຜູ້ບ່າວເຈົ້າ ຄັນເຈົ້າຄຽດບໍ່ ຄັນເຈົ້າຄຽດ ຍົກຕົວຢ່າງຫັ້ນນະ ເຈົ້າ ຜູ້ນີ້ເວົ້ານຳເຈົ້າແນວໃດ ເຈົ້າຈັ່ງຊິດີນຳ? ມາ ມາ ອີຫຼ້າ ອ້າຍຊິຫອມແກ້ມ. ນັ້ນນະ. ເວົ້າແນວໃດ ເວົ້າແນວໃດ? ເວົ້າດີນຳ. ເຫິງບໍ່? ບໍ່ເຫິງດອກ. ຈັກນາທີ ຈັກຊົ່ວໂມງ? ບໍ່ຮອດຊົ່ວໂມງ. ເຄີຍເຫັນເອື້ອຍເຈົ້າຮ້າຍດົນບໍ່? ເຄີຍເຫັນລາວຮ້າຍບໍ່? ບໍ່. ລາວປາກບໍ່ເວລາລາວຮ້າຍ? ໂວຍວາຍບໍ່ ຫຼືວ່າງຽບໆແບບນີ້? ງຽບ. ເຈ້ ຄຽດດີນີ້ເນາະ. ແທ້ເລີຍ. ເອີ ພໍ່ເອີຍເນາະ ພໍ່ຈັກເຮັດຫຍັງໃສ່ລູກ. ຕົ້ນພໍ່ໄດ້ບາດນີ້ ເນາະ. ເປັນແນວວ່ານີ້. ມາ ມີຫຍັງກໍໃຫ້ນະ ປົດໃຫ້ເບິດ. ຕົວຢ່າງ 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 ລອງເບິ່ງ ສົມມຸດຊື່ໆໄດ໋. ເອົາ ເນາະ ລອງສົບ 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 ເອົາເລີຍໂດນ. ອ້າຍເຊັດເຫື່ອແລ້ວ ອ້າຍເຊັດແລ້ວ ເອີ ເຊັດອີກ. ຂໍໂທດເດີ. ເອົາລອງເບິ່ງ ລອງເບິ່ງດູນີ້. ເອີ ເລີ່ມແລ້ວ ເລີ່ມແລ້ວ ເລີ່ມແລ້ວ. ລອງເບິ່ງ ລອງເບິ່ງ ຂໍໂທດເດີ. ໃສ່ໄດ້ນີ້ພໍ່. ແຕ່ເຮົາບໍ່ເປັນ. ໄດ້ຢູ່ ໄດ້ຢູ່ ໄດ້ຢູ່. ເດ້ ນີ້ໄດ້ຢູ່ນີ້ ເບິ່ງດູ ນີ້. ໂອ້ ແຂນເຈົ້າໃຫຍ່ ບໍ່ ມັນກໍມີແນວຫຍັບເຂົ້າຢູ່ ຕ້ອງໃສ່ລວມກໍໄດ້ເຮີ້ຍ. ສຸດແລ້ວບໍ່ຫັ້ນ? ສຸດແລ້ວໃດ. ໂອ້ ເຈົ້າເບິ່ງແຂນເຈົ້າ ສອງອັນຍັງບໍ່ຖອດຕິ. ເອີ ສອງອັນເຮົາ. ຍົກຂຶ້ນເບິ່ງດູຫັ້ນເນາະ ຍົກຂຶ້ນເບິ່ງດູ. ມັນສຸດແລ້ວບໍ່ພີ່? ສຸດແລ້ວ. ເອົາເລີຍ ວັດສຸດທ້າຍເລີຍເດ້ ລະດັບລຸ້ນໃສ່ຂາພຸ້ນນະ. ສຳຄັນ. ເອີ ເນາະ ເຮັດໄດ້ເຫັນໝູ່ຍໍມາໃຫ້ຕະຫຼອດນີ້ ມັນຢາກຈັກໜ້ອຍຫິວອີກເດ້ ຈັກໜ້ອຍນີ້ນະ. ເອີ ເລີ່ມອີກເດ້ ເລີ່ມມາຫິວມາອີກເດ້. ໂອ້ ນັ້ນມີເຮັດໄດ້ ນາລິກາກໍລອງໃສ່ໃຫ້ເບິ່ງ. ຖອດບໍ່? ອ້າຍຖອດເລີຍ. ຖອດໃຈຈາກຂ້ອຍແລ້ວບໍ່? ລອງເວົ້າເບິ່ງດູ. ຖອດໃຈຈາກຂ້ອຍແລ້ວບໍ່ເນາະ? ອຸດສ່າໃສ່ໃຫ້ເນາະ. ເສຍໃຈເດີເວີຍ. ອັນນີ້ຫຼາຍຄົນຊື່ໄດ້ນີ້ ສອງຄົນເຈົ້າ ຢ້ານລາວເຮົາບໍ່ວ່າ ມືລະຕົບ. ຢ້ານເຮົາບໍ່ຍິ້ມນຳຊະ. ອັນນີ້ຍິ້ມນຳອ້າຍ ແມ່ນໆ ນຳຫຼາຍຄົນນີ້ຊື່ອ້າຍໆ ຊື່ນີ້ ອ້າຍເບິ່ງນີ້. ຍາວເທົ່າໃດນັ່ງເນາະ. ຢາກເຂົ້ານຳໝູ່ ຢາກເຂົ້ານຳໝູ່. ເພື່ອຫຍັງນະ? ເອົາໄປຢາກເຂົ້າກ້ອງ. ເອົາ ເຮັດໄດ້ບັດ ປັນລູກຊີ້ນຊະ ເອົາ ເປັນສອງລູກ. ສົມມຸດເຈົ້າໃຫ້ກັບເມຍເຈົ້າໄດ້ບໍ່ນີ້? ເອົາພຸ້ນກ່ອນ ເອົາພຸ້ນກ່ອນ. ເພິ່ນບອກຮອດເບົາລີເດີ ຮອດຄິວຂ້ອຍຢູ່. ເບົາຍາວເດ້ຊະ ເບົາຍາວເດ້. ບໍ່ ເອົາພີ້ກ່ອນ ດຽວຈັ່ງບອກ ເອົາລອງມາກ່ອນ. ລາວບໍ່ກິນ. ກິນ ໂອ້ຍ ເຈົ້າເວົ້າແມ່ນ ເນາະ ບໍ່ກິນດອກຂ້ອຍວ່າ. ບໍ່ຢາກ. ນ່າ ເຫັນບໍ່? ເວົ້າລັດເດ້. ເອົ້າ ເອົາລາວກິນຊະ ເອົາລາວກິນ. ເອົາໄໝ ເອົາລາວກິນ ເອົາ. ນີ້ ບໍ່ຢາກ. ເຈົ້າຄົນຄຽດເນາະ ເຫັນຄຽດຕື່ມດຽວນີ້. ຜູ້ນີ້ກໍບໍ່ມີຄວາມພະຍາຍາມເລີຍ. ບໍ່ກິນເອົາອອກເລີຍເຮີ້ຍ. ເພາະວ່າມັນເປື້ອນເດ້ ມັນເປື້ອນ ມັນຢາກລົດຊາດເດ້. ເກີດອະໄລຂຶ້ນ? ມາແລ້ວ ພໍ່ ເຈົ້າເຮັດຫຍັງນີ້? ໄມ່ກ່ຽວກັບສັນນະ ສັນໄມ່ກ່ຽວນະ. ເຕັມໆ ເຕັມໆ ໃຫ້ຖອຍນະ. ໂອ້ ບັນຍາກາດ ງຽບເຫງົາ ງຽບເຫງົາ. ບໍ່ຍາວ ບໍ່ຍາວກໍໄດ້. ຖ້າເຈົ້າງໍ້ເມຍເຈົ້າເຮັດໄດ້ຍາວ. ຫອມແກ້ມແດ່. ມັນຈະໃສ່ເມຍເຮົາ. ເອົາໃຫ້ດີ ເຈົ້າກໍໄປ ເຈົ້າກໍຖາມເມຍຂ້ອຍຢູ່ວ່າເປັນ ບໍ່ວ່າຊີວິດບໍ່ເຄີຍງໍ້ເມຍເລີຍບໍ່? ຍອມເລີຍ. ອະລ່ອຍດີວ່າ ບໍ່ເວົ້າແບບນີ້ເນາະ. ເອີ ເຈົ້າກໍຄືເຈົ້າເຫັນນັ້ນແຫຼະ ເອົາໃຊ້ເງິນ 10,000 ແຫຼະ. ບໍ່ ເຮົາມັນຊິແບບນັ້ນຕະຫຼອດມັນບໍ່ໄດ້ເນາະ. ແບບບໍ່ມີເງິນເດ້ເນາະ. ບໍ່ມີເງິນກໍບໍ່ໄດ້ງໍ້. ແມ່ນບໍ່ ເວົ້າແບບນີ້ໄປຕໍ່ບໍ່ເປັນແລ້ວ ບໍ່ໄດ້ໄປຖາມບັດນີ້. ເອົ້າ ເອີ ຊີວິດຈິງຂ້ອຍບໍ່ ໝູ່ລະບໍ່ເຄີຍງໍ້ເມຍຈັກເທື່ອພຸ້ນດອກ. ເມຍຮ້າຍ ຄິດຈັ່ງໃດບໍ່? ເຮົາຫາກັນຜູ້ສາວຮ້າຍງຽບ. ໄຫ້ບໍ່? ເຄີຍໄຫ້ແທ້ບໍ່? ໝົດຢ່າງດຽວ ງຽບ ງຽບ ງຽບໜ້ອຍໜຶ່ງ ໃຈເຢັນເນາະ. ເພາະເຮົາກໍຮ້ອນຄືກັນ. ເອີ ເຮົາກໍຮ້ອນຄືກັນ ແຕ່ມັນໃສ່ກັນແລ້ວມັນຊິ ເມຍຮ້າຍກໍງໍ້ແບບໃດບໍ່ວະ? ງໍ້ແບບໃດ? ເຮົາກະ ມີແຕ່ພໍ່ກັບລູກສ່ວນຫຼາຍ ໃຫ້ເອົານົມລູກມາໃຫ້ແດ່ ແລ້ວກະ ເອົາລູກມາອ້າງ. ເອົ້າ ຜູ້ມີລູກເດ້ ແຕ່ມັນກໍເວົ້າກັນໄປມັນ ເຮົາເປັນຄອບຄົວກັນນະ ແບບຄອບຄົວ ແບບບ່າວສາວ ເປັນບ່າວສາວ. ຕັດໄປຊະບ່າວຍາວເນາະ ໄປເບິດສິດແລ້ວ. ເອີ ເຈົ້າຊະ ມີແຕ່ເຈົ້າໄດ້ຜູ້ດຽວເທົ່ານັ້ນ. ແມ່ນແຫຼະ. ເອົ້າ ຜູ້ບ່າວຜູ້ສາວຄືກັນເນາະ. ໂດຍ. ຕອບວ່າຊີວິດຂ້ອຍມີວ່ານັ້ນເດ. ເວລາເພິ່ນຄຽດ ເຮົາກໍພະຍາຍາມເວົ້າດີໆນຳ. ເວົ້າແບບໃດ? ເວົ້າໃຈເຢັນໆ ເວົ້າເອົາປັດໄຈ ພາໄປກິນນັ້ນກິນນີ້ ກັນຂໍໂທດ ຊິບໍ່? ດີບໍ່ຂໍໂທດ? ກະມັນກະຊິເວົ້າຕະຫຼອດນະ ຊິວ່າຄຳແລກເລີຍ ຂໍໂທດ. ຊວນບໍ່ໄປເດ້ ຊວນໄປແມ່ນບໍ່? ຮະ? ໄປບໍ່? ເຈົ້າວ່າຊວນໄປກິນນັ້ນກິນນີ້ ໄປບໍ່? ໄປບໍ່? ໄປ ໄປເນາະ. ສະແດງວ່າ ໃຈມັກກິນເດ້. ສະແດງວ່າບໍ່ຢາກຮ້າຍປານໃດ ຄັນໄປເນາະ ຢູ່ນີ້ ບໍ່ໄດ້ມັກກິນ. ບໍ່ ຮ້າຍແຮງໄປເຊົາຄຽດໄດ້ ຄັນວ່າຊວນໄປ. ສົມມຸດວ່າຄຽດຈົນຕອນດຶກເນາະ ກາງຄືນນີ້ກະຊິ ອັນ ແລ້ວມື້ອື່ນລະຊິພາອັນເຂົ້າສະຫວັນນະ ແຕ່ຕື່ນເຊົ້າມາກໍວຽກເສີຍ. ບໍ່ກ່ຽວກັບເຂົາວ່າ ຮະ? ລືມແລ້ວ. ກໍບໍ່ລືມດອກຕົວນະ ບໍ່ລືມແລ້ວ ເຮັດຄືລືມ. ມັນເຢັນແລ້ວເດ້. ມັນເຢັນ. ຢ່າມາ ຕື່ນມາມັນເຢັນແລ້ວ ອາລົມມັນເຢັນແລ້ວ. ໄປແລ້ວກໍຢ່າຕິ. ມັນເຢັນແລ້ວ ອາລົມ ເຮົາເຮັດເຊີຍຊາແລ້ວກໍ ມື້ອື່ນຊິພາເຂົ້າສະຫວັນດອກເດີ. ຍິ້ມໄດ້ ຍິ້ມໄດ້ ຍິ້ມໄດ້. ຄືກັນ ເຈົ້າພີ່ນ້ອງ ຊິພາຂຶ້ນສະຫວັນ ຊິພາຂຶ້ນສະຫວັນດອກເດີ. ລົງໄປຍິ້ມ ລືມ ເລີ່ມຍິ້ມແລ້ວ ລົງສະຫວັນ. ສະຫວັນນີ້ມັນຕ້ອງຂຶ້ນແນ່ເນາະ ບໍ່ຕ້ອງລົງສະຫວັນ. ແຕ່ວ່າລາວຢາກໝູກະທະຈ້ະ. ຢາກໝູກະທະບໍ່? ເນາະ. ຢາກຫຍັງຊະ? ຄືຊິເທ່ເນາະ ໃຊ່ເນາະ. ບໍ່ໄດ້ ນ້ຳຕົກແຈ່ວເດ້. ຕົກແຈ່ວແລ້ວ ໂປກໄວ້ດິ. ອີ່ມຫຼາຍຢູ່ເນາະ. ໄປເລື່ອງໂທລະສັບເພື່ອເຊັດກໍໄປ ເອົານີ້ກ່ອນນະນີ້. ເອົາ ບໍ່ໄດ້ຍິນເທື່ອ ລາວເລີ່ມທໍ້. ວ່າດອກ ຈີບມາຄາລົມເປັນພັນ ຄຽດຊື່ໆກະ ມີແຕ່ຂະໜົມຈີບ. ແຕ່ຢ່າງ ເບິ່ງຄືພໍ່ແທ້ເນາະ ພໍ່ນີ້ເຕະກະຖາງຂີ້ເຫຍື້ອໃສ່ໂລດ. ເຮັດບໍ່ໄດ້ແຮງແລ້ວເລີຍເນາະ. ບໍ່ ຕ້ອງໃຫ້ລາວໃຈເຢັນກ່ອນເວີຍ. ໃຫ້ບີເວົ້າເບິ່ງດູ ເວົ້າອອກຈາກໃຈເຈົ້າເບິ່ງດູ. ອ້າຍເຮັດຫຍັງຂໍໂທດ ອ້າຍເຮັດຫຍັງຜິດໄປບໍ່ ອ້າຍຂໍໂທດເດີ. ເຮົາບໍ່ໄດ້ ຈາກໃຈເລີຍ ບໍ່ຕ້ອງຫົວ. ໝໍນີ້ຊິເຮັດເຕັມທີ່ກໍບໍ່ໄດ້ ຍັງຜູ້ບ່າວຜູ້ສາວກັນຢູ່ເດ້. ແມ່ນແຫຼະ. ຄັນວ່າລຸ້ນແບບອັນນີ້ກັນນີ້ເລີຍ ມັນອຸ້ມໂລດ. ບໍ່ໄດ້ ອຸ້ມເລີຍບໍ່? ໂລດຫັ້ນນະ ຄັນວ່າອັນນັ້ນຫັ້ນນະ. ບໍ່ ຄາລົມ ງໍ້ກ່ອນ. ນີ້ຕ້ອງໃຊ້ວາຈາຢ່າງດຽວ ອັນນີ້ນະ. ວາຈາ ມັນກໍເປັນງານ ເອົາມານັ້ນ ຫາກັບມັນມາ. ຖາມແດ່ ເຄີຍງໍ້ຜູ້ສາວບໍ່? ເອີ ກໍເຄີຍຫັ້ນແຫຼະ. ງໍ້ແບບໃດນີ້ ສົມມຸດງອນແບບນີ້? ໂອ້ຍ ສະບາຍໂພດຍັງ. ລອງເບິ່ງ ລອງເບິ່ງດູ ລອງເບິ່ງດູ ລອງ ສົມມຸດວ່າເປັນຜູ້ສາວເຈົ້າ ສົມມຸດວ່າ ລອງເບິ່ງດູ ເຈົ້າຊິເວົ້າແນວໃດ? ລອງໃຫ້ອ້າຍເບິ່ງນີ້ ໂຊພາວເບິ່ງນີ້ ໂຊພາວ. ອ້າຍຢາກເບິ່ງຫັ້ນນະ. ມັນບໍ່ຄັກປານໃດເດ້ເນາະ. ຕົວຢ່າງເດ້ ເຮົາສົມມຸດກັນຊື່ໆ ແບບສົມມຸດຫຍອກກັນຊື່ໆເດ້. ເຕີຍຊະ ເຕີຍຊະ. ບໍ່ ເອົາຜູ້ນີ້ໂລດ ຜູ້ນີ້ໂລດ. ລາວຊິຫົວບໍ່ເນາະ? ອັນນີ້ລະ ເອົາແຕ່ຊີວິດຈິງໄດ໋ ບໍ່ແມ່ນຕ້ອງຫຼິ້ນເອົາຢູ່ນີ້ໄດ໋ ເອົາແບບທີ່ນ້ອງເຄີຍງໍ້ມາຫັ້ນນະ ແບບຈິງ ໄດ້ ຊິແບບນັ້ນເລີຍເດີ ເຮົາມັກເອີ້ນຊື່ນະ. ໂດຍ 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 ເອີ້ນໂລດ ໂອ້ ບໍ່ເປັນຫຍັງ ບໍ່ ໄດ້ຂໍໂທດ ມາກ່ອນເລີຍໄດ້ ຂໍໂທດໄດ້. ໂອເຄ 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 ຕາມສະເຕັບເຈົ້າໂລດ. ອ້າຍຮັກໂບເດີ ອ້າຍຂໍໂທດ ພໍ່ຂ້ອຍເວົ້າຫຍັງຜິດໄປກໍຂໍໂທດ ຂ້ອຍບໍ່ໄດ້ມີ ຫັ້ນ ເຫັນບໍ່ ຫົວໂລດຫັ້ນ. ໂອ້ ບໍ່ທຳມະດາ ອ້າຍຮັກໂບເດີ. ເອົາ ຂ້ອຍໄດ້ຍິນຢູ່ວານນີ້ ເຂົ້າໃຈ ຄັນມັນບໍ່ນີ້ບໍ່ນັ່ງໃກ້ຄັກ ຂ້ອຍໄດ້ຍິນຢູ່ວານນີ້ ນຳນ້ອງນີ້ແຫຼະ. ບໍ່ທຳມະດາເວີຍ ເປັນແຕ່ບໍ່ເປັນ. ໂອ້ ໂອ້ ດົນທີເລີຍ ໂອ້ຍເນາະ ອ້າຍຮັກໂບເດີ ລະຫວ່າງເລື່ອງໃດ. ອັນນີ້ ອັນຈີບ ຈີບຢ່າງດຽວນະໝໍນີ້. ຄົນລາວ ບໍ່ ກໍເປັນຄືກັນ ບີກໍໄດ້ເບິດທຸກລົດຊາດຫັ້ນແຫຼະ ຮູ້ຢູ່ ແຕ່ວ່າອັນນີ້ມັນຫຼາຍຄົນແດ່ ສະຖານະການມັນແບບ ບີບບັງຄັບ ບີບບັງຄັບ ມັນບີບບັງຄັບ ແລ້ວກໍເຮົາຊິໃຫ້ຄົນຜູ້ໜຶ່ງໃຈເຢັນລົງດຽວນີ້ ດຽວນີ້ເລີຍບໍ່ໄດ້ແມ່ນບໍ່ເນາະ? ແມ່ນແຫຼະ ຕ້ອງໃຊ້ເວລາ ຕ້ອງໃຊ້ເວລາ ຕ້ອງໃຊ້ເວລາໜ້ອຍໜຶ່ງ ແບບໃຫ້ເຂົາເຈົ້າແບບ ໂອ້ ຄ່ອຍໆໃຈເຢັນລົງຫັ້ນນະ. ໂດຍ. ຈັບຮັດຄໍປັບໂລດບໍ່ໄດ້ແຫຼະ ແບບນີ້ຕ້ອງຄ່ອຍ ຍັງຢາກຮ້ອນຢູ່ເນາະ. ຍັງຮ້ອນຢູ່. ເອົາເປັບຊີນີ້ໄປ ເອົາ ໃຫ້ມັນເຢັນລົງເລັບນັ້ນແຫຼະ. ບໍ່ຢາກອະ. ມັນຜ່ອນຄາຍນະ. ອ້າວ ມັນກໍເຢັນລົງ. ຄືເມຍອ້າຍຄືກັນ ຫຼາຍຊົ່ວໂມງເຕີບຢູ່ໃດ ເພື່ອເພິ່ນເຊົາກໍໄດ້. ທາງເມຍຊິເຊົາເນາະ. ຄຳບໍ່ເຊົາເລີຍ. ຮະ? ຄຳບໍ່ເຊົາ. ອຸ້ມເຂົ້າຫ້ອງເລີຍ. ເຄີຍບໍ່? ໂອ້ ໂກດຕະຫຼອດ. ຫົວຄັກກວ່ານີ້ ຍິ້ມເປີດ. ບໍ່ເຄີຍເຮົາ ມີແຕ່ທຳໃຫ້ ມີແຕ່ເວົ້າລູກເຕົ້າໄປແລ້ວກໍ ບໍ່ ຄວາມໝາຍວ່າເມຍເດ້ ເຮົາຊິກອດ ເຮົາຊິຫອມ ເຮົາຫຍອກກໍໄດ້ເນາະ. ເມຍ ຄວາມໝາຍເມຍເດ້ ເຮົາຫຍອກເພິ່ນແນວໃດກໍໄດ້ຫັ້ນນະ. ເຂົ້າໃຈແຫຼະ ແຕ່ນີ້ຜູ້ບ່າວຜູ້ສາວເດ້ ມັນກໍຍາກຢູ່ ແຕ່ກອດເພິ່ນກໍຢັນເຮົາອີກເດ້. ອັນເຈົ້າບໍ່? ຊຸກອີກເດ້. ເຈົ້າບໍ່? ຈິງໆ ໃຈຢາກໃຫ້ກອດຊິຕາຍແລ້ວ ແຕ່ວ່າເຮັດ ຫຼິ້ນໂຕ ຫຼິ້ນໂຕ. ວອມ ວອມເດ້ ວອມເດ້ ວອມ ຄືອີກຊິດອກ. ແລ້ວ. ໂອ້ ຜິດກັນກັນເນາະ ຕຽງນີ້ກໍຊິງ່ອຍເຫງົາແລ້ວ ຈັກໜ້ອຍນີ້ມັນຊິບໍ່ມີບີໂບແລ້ວ ຄັນວ່າເປັນແບບນີ້. ປືນນັ້ນກໍວ່າຊິນັ້ນຢູ່ ມັນກໍ ມັນຜິດກັນເຮັດໄດ້ຊະ. ອັນນັ້ນກໍວ່າຍັງບໍ່ໄດ້ກໍມີແຕ່ເຮົາເມືອກ່ອນບັດແຫຼະ. ໂດຍ. ຢູ່ສອງຄົນເພິ່ນຫັ້ນແຫຼະ. ໄປຊະໄປ. ນີ້ກ່ອນ ບໍ່ ເຝົ້າກ່ອນ ເຝົ້າກ່ອນ. ຫຼາຍຄົນ ຢາກໄປຢ່າງດຽວນີ້. ຫຼາຍຄົນ. ຫາຍໃຈໃຫຍ່ລະ. ເລີ່ມປ່ຽນນີ້ເດ້ ຂະໜາດນັ່ງກໍຍັງບໍ່ຫັນໜ້າ ແລ້ວເຈົ້ານີ້ຫັນໜ້າປັບໃສ່ ນີ້ຫັນໜ້າມາຫາອັນເອື້ອຍນີ້ ຈ້ອງຕາກັນ. ຕະກີ້ອະໄລ ຕະກີ້ຄືຊິຊິມກັນຢູ່ວະ. ຕາຈົນບໍ່ເຫັນຫົວກັນ ເນາະ ຈະໄດ້ເປັນແມ່ບ້ານ ຂາຍຂອງຕະຫຼາດກັນ ບໍ່ໄດ້ເຮັດບັດ ນີ້ແຫຼະ. ອັນໃດ ອັນນີ້ບໍ່ ຄືຂອງທຸກຕຽງເດີ. ຄຸຍກັນໄປເລື່ອງອື່ນນຳ ເຮົາຊິເນັ້ນ ແມ່ນໆ ເຮົາຊິເນັ້ນຢ່າງດຽວເລີຍກະ ມັນແຮ່ງແບບ ໂອ້ ແບບເຮົາບໍ່ປ່ອຍວາງຫັ້ນນະ. ໂດຍ. ເຈົ້າຕ້ອງດີກັບຂ້ອຍ ເຈົ້າຕ້ອງດີກັບຂ້ອຍດຽວນີ້ ດຽວນີ້ນະ. ບໍ່ ບາງທີເຮົາກໍປ່ຽນເວົ້າໄປແນວອື່ນນຳ ຊີ້ນະ. ຖາມລູກ ເຈົ້າມັກຫຍັງ ເຈົ້າມັກກິນຫຍັງ ຖາມເພິ່ນ. ເຈົ້າມັກກິນຫຍັງ? ດຽວຂຶ້ນມາຂ້ອຍ ເຈົ້າຮູ້ໃຈຂ້ອຍບໍ່ ເພິ່ນຍັງໜັກອີກ. ໂອ້ ປ່ຽນຊະ ປ່ຽນຊະ. ຄຸຍຊະ ເນາະ. ມາທາງໃດ? ເປັນຂັບລົດຮຸ່ນໃດ? ບໍ່ຍາວ ເຈົ້າບໍ່ຂັບ? ລາວຫັ້ນແຫຼະຂັບ. ແຕກກຸ້ມເລີຍ. ໄປໃສນະ? ຂັບໄປເທົ່ານັ້ນແຫຼະ. ໄປຢາມເຮືອນເພິ່ນ ໄປຢາມເຮືອນເພິ່ນ ແບບເຕັມລະບົບແດ່ ຖາມໄຖ່ ອັນນີ້ກໍຖາມເລື່ອງເມຍກັນນັ້ນກໍໄດ້. ມື້ນັ້ນແຫຼະ ມື້ຫຍອກກັນແຊວໆ ມື້ນັ້ນແຫຼະ ລາວຮ້າຍ ລາວຮ້າຍບໍ່ ລາວກໍຖາມ ລາວກໍທຳມະດາ ລາວ ເພິ່ນໄປຢ້ຽມກັນມັນຫຼີກບໍ່ໄດ້ແລ້ວຫັ້ນນະ ແຕ່ວ່າໃຈເຮົາກໍບໍ່ຮູ້ວ່າລາວຮ້າຍບໍ່. ຮູ້ແລ້ວ ແຕ່ລະຄົນຮູ້ກັນ ແຕ່ວ່າຖາມບ່າວຍາວກໍວ່າທຳມະດາ ເພິ່ນກໍບໍ່ໄດ້ຜິດກັນ. ໂດຍ. ເພາະວ່າຜູ້ນີ້ເອົາເງິນໝື່ນດັກໄວ້ແລ້ວເດ້ ແທ້ ຍັດເດ້. ປາກກໍບໍ່ອອກ ປາກບໍ່ອອກແລ້ວຍິ້ມເປີຍໆ. ຄັນບໍ່ມີເງິນໝື່ນ ຄັນບໍ່ມີເງິນໝື່ນນະ ຢ້ານໂດນຢູ່ມື້ນັ້ນນະ. ວ້າຍ ບໍ່ຈ່າຍກໍເມືອ ເບຍລົບແລ້ວ. ລົບກັນບໍ່? ຄັນບໍ່ມີເງິນນະ. ໂອເຄ ໄດ້ແລ້ວເນາະ ໄດ້ແລ້ວ ໄດ້ຊະ. ນີ້ວ່ານ້ອງມີ ເອົາ ນາຍບ້ານບໍ່ມາມື້ນີ້ ກະມາແຕ່ລູກບ້ານ ຕົວແທນພີ່ນ້ອງເນາະ ເຮົາກໍບໍ່ຮູ້ເລື່ອງປານໃດ ແຕ່ ບໍ່ຮູ້ເລື່ອງ ມີແຕ່ ມາບັນທຶກມື້ເຊົ້າຊ້ຳເນາະ. ແມ່ນ. ເອີຍ ແຕ່ໃນຫົວເກັ່ງໆຄັກຢູ່ເນາະ. ໂດຍ ເຫັນແຕ່ລະມື້ຄືວ່າແຕກໂຄໂຄ ຄືວ່າມ່ວນນະນະ. ມາມື້ນີ້ກໍເຫງົາໜ້ອຍຈັກໜ້ອຍເນາະ ເສົ້າໜ້ອຍໜຶ່ງ ເສົ້າໜ້ອຍໜຶ່ງ ເຫັນບັນຍາກາດແດ່. ມັນຍິ້ມມາຫຼາຍແລ້ວເດ້. ມັນເຈັບແກ້ມເດ້ ມັນແບບນີ້ ຖືກໝົດເສົາເນາະ ຖືກໝົດເສົາ ເອົາໝົດເສົາໜຶ່ງມື້ຊະ ໝົດເສົາໜຶ່ງມື້ ພໍມື້ດຽວໄດ້ເຮີ້ຍ ເສົາຫຼາຍມື້ບໍ່ໄດ້ນະ. ນີ້ແຫຼະເຮືອນຊານນ້ອງເພິ່ນ ແຕ່ຕອນມັນຢາກມືດ ກາງເວັນ ມີໂອກາດມາກາງເວັນຈັ່ງວ່າກັນ. ໂດຍໆ ແມ່ນເບິດບໍ່ ສອງສາມຫຼັງ? ອັນນີ້ເຮືອນພໍ່ເຖົ້າແມ່ເຖົ້າ ຢູ່ຕ່າງຫາກ. ຢູ່ບ້ານຫຍັງ? ຊື່ບ້ານຫຍັງເອີຍ ມີແຕ່ຊ່າງຖາມແມ່ນີ້. ນາທາດ. ໂອ້ ບ້ານນາທາດ ບ້ານນາທາດ. ຫຼັກ 16 ກໍໄດ້. ຫຼັກ 16. ອໍ. ຄົນທີ່ເຂົາເວົ້າຄືລູກກໍຫຼັກ 26 ຫຼັກ 26. ຫຼັກ ແຕ່ວ່າຊື່ບ້ານແທ້ໆ ນາທາດ. ແມ່ນ. ກໍມີແຕ່ປັບຄວາມເຂົ້າໃຈຫັ້ນແຫຼະເນາະ. ຜູ້ນີ້ກໍຜູ້ບ່າວແລ້ວ ລືມຖາມວ່າລາວເວົ້າພາສາ ໂອ້ ລາວເວົ້າໄດ້ລາວ ຢ່າແລ້ວມັນຍາວ ໄດ້ແລ້ວ ໂອເຄແລ້ວ ມີແຕ່ ຈັງຫວະ ຕໍ່ໄປກໍນ້ອງນິວວ່າເນາະ. ໂອເຄເດີ ສະບາຍດີ ເດີ ສະບາຍດີເດີ ເບິດສູ່ຜູ້ສູ່ຄົນ. ເຈົ້າ ເຈົ້າ.